ມາອີກແລ້ວທຸກຄົນ, ມື້ນີ້ກໍຊິມາຕຳໝາກຖົ່ວເນາະພີ່ນ້ອງ. ຄິດຢາກກິນຕຳໝາກຖົ່ວ ໄດ້ໃຫ້ເມຍຊື້ໝາກຖົ່ວມາແຕ່ຕະຫຼາດ ຊິມາຕຳສູ່ກິນເນາະພີ່ນ້ອງ. ຕຳໝາກຖົ່ວກໍບໍ່ໄດ້ໃສ່ຫຍັງຫຼາຍດອກ, ໃສ່ແຕ່ປາແດກກັບບັກນາວພໍ, ໃສ່ແນວອື່ນມັນຊິເປືອງພີ່ນ້ອງ. ປະຢັດງົບພີ່ນ້ອງ, ເງິນເດືອນທັນໄດ້ອອກ. ໃສ່ປາແດກກັບບັກນາວກໍພໍແລ້ວ, ແຊບແລ້ວສ່ຳນັ້ນ. ແລ້ວເຮົາກໍຊິມີຍ່າງກຸ້ງ ຫຼືວ່າປີ້ງກຸ້ງເນາະພີ່ນ້ອງ, ແລ້ວກໍມີໄສ້ອົ່ວ. ໄສ້ອົ່ວນີ້ກໍເຮັດເອງ, ເພິ່ນເຮັດເອງແຫຼະ, ເມຍເພິ່ນເຮັດ ກໍແຊບຂອງເພິ່ນຢູ່ໄດ໋ລະ. ໂອ້ຍ ເບິ່ງກຸ້ງກໍເປັນຕາແຊບແທ້ເນາະ. ແລ້ວພໍແລ້ວແລ້ວ ເຮົາກໍຊິມາໃສ່ກະຕາດນະ. ນີ້ກໍຄືຕຳໝາກຖົ່ວ, ນີ້ກໍຄືໄສ້ອົ່ວ, ໄສ້ອົ່ວກໍເຄິ່ງໜຶ່ງ, ເຄິ່ງໜຶ່ງສົງໄສແມວກິນເນາະພີ່ນ້ອງ. ໂຕນີ້ກຸ້ງ, ກຸ້ງຄືຊິຍັງຫຼາຍຢູ່ ເພາະວ່າແມວບໍ່ມັກກິນເດ້, ແມວມັນຊິມັກກິນແຕ່ໄສ້ອົ່ວ. ມາເດີພີ່ນ້ອງເດີ, ມາ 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 ກິນເຂົ້ານຳກັນ.